ແຂ່ງຂັນກິລາກອບມິດຕະພາບສະເຫຼີມສະຫຼອງວັນຊາດສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ທີ່ນະຄອນປາກເຊ ຮ່ວມກັບສະມາຄົມນັກທຸລະກິດຫວຽດນາມປະຈຳພາກໃຕ້ລາວ ຈັດການແຂ່ງຂັນກິລາກອບມິດຕະພາບ ເພື່ອເປັນການສະເຫຼີມສະຫຼອງວັນຊາດສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ວັນທີ 2 ເດືອນທັນວາ ປີ 1975 ວັນທີ 2 ທັນວາ ປີ 2025. ການແຂ່ງຂັນມີຂຶ້ນໃນວັນທີ 15 ເດືອນພະຈິກ ປີ 2025 ທີ່ສະໜາມກອບປາກເຊ. ໃຫ້ກຽດເຂົ້າຮ່ວມຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ທ່ານ ນາງ ຕາ ເຟືອງ ຍຸງ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ທີ່ນະຄອນປາກເຊ, ມີການນຳຈາກແຂວງເຊກອງ, ສາລະວັນ, ອັດຕະປື, ການນຳແຂວງຈຳປາສັກ, ນັກທຸລະກິດ ແລະ ນັກກິລາເຂົ້າຮ່ວມແຂ່ງຂັນ. ທັງນີ້ກໍເພື່ອເປັນການເຮັດໃຫ້ບັນຍາກາດການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃຫ້ເຕັມໄປດ້ວຍບັນຍາກາດຄວາມໝາຍ, ຄວາມສຳຄັນ ແລະ ມີບັນຍາກາດເບີກບານມ່ວນຊື່ນ, ທັງເປັນການຮັດແໜ້ນຄວາມສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ. ເວົ້າລວມ, ເວົ້າສະເພາະແມ່ນກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ທີ່ນະຄອນປາກເຊ ກັບບັນດາແຂວງພາກໃຕ້ ໃຫ້ນັບມື້ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ. ຂ່າວພາກ ຈັນທະວີສັກ.